ມື້ງາມຍາມດີ ກະຢາກຂໍເຊີນຊວນເນາະ ພໍ່ແມ່ພີ່ນ້ອງ FC ສູ່ໝ່ອງສູ່ບ່ອນເນາະ ໃນນາມບ່າວພາມີ ຜູ້ທີ່ເປັນອ້າຍຂອງລາຕີເນາະ ສ່ຳວ່າເປັນພໍ່ເປັນແມ່ ພີ່ນ້ອງເອີຍ. ບ່າວພາມີກະຂໍກາບຮຽນເຊີນ FC ທຸກທ່ານເນາະ ພີ່ນ້ອງເນາະ ແຈ້ງມື້ງາມຍາມດີ ງານແຕ່ງນ້ອງລາຕີ ມື້ວັນທີ 9 ເດີພີ່ນ້ອງເດີເນາະ ວັນສຸກ ເດືອນ 6 ພີ່ນ້ອງເອີຍ ຂຶ້ນ 13 ຄ່ຳເນາະ ເປັນມື້ງາມຍາມດີນີ້ແຫຼະ ມື້ທີ່ວ່າແຕ່ງດອງຂອງລາຕີເພິ່ນເນາະ ຊິໄດ້ຈັດຂຶ້ນຢູ່ທີ່ເຮືອນຊານຂອງບ່າວພາມີນີ້ແຫຼະ ພີ່ນ້ອງເອີຍ. ພາຍໃນງານເນາະລະເນາະ ໂດຍ ພາຍໃນງານກະຈະເຮັດປະມານລາບຊີ້ນນີ້ແຫຼະພີ່ນ້ອງ. ຕໍ່ໄປກະເຮັດຕັ້ງຈິດຕັ້ງໃຈເນາະ ເພາະວ່າຊິມີຄອບຄົວແລ້ວພີ່ນ້ອງເອີຍ. ຫຼາຍທ່ານຢູ່ຖາມມາ ບ່າວພາມີຄື ນ້ອງລາຕີຄືເອົາກ່ອນບ່າວພາມີເນາະ ພີ່ນ້ອງເອີຍ ເພິ່ນວ່າເນາະ. ເປັນຈັ່ງໃດເນື້ອຄູ່ຂ້ອຍບໍ່ທັນເກີດບໍ ຫຼືວ່າແນວໃດເນາະ ຫຼືວ່າຍັງມາບໍ່ຮອດບໍ ພີ່ນ້ອງເອີຍ. ໂດຍ ກະບໍ່ວ່າກັນພີ່ນ້ອງເອີຍ ໃຜຊິເອົາກ່ອນເອົາຫຼັງກະບໍ່ວ່າກັນເນາະລະເນາະ. ໂດຍ ມີແຕ່ວ່າເບິ່ງແຍງກັນໄປພີ່ນ້ອງເອີຍ. ເພາະວ່າກະຫັນໃຈມ່ອນແຫຼະ ທີ່ວ່ານ້ອງມີຄອບຄົວ ແລະກະແມ່ເຖົ້າເພິ່ນກະອາຍຸຫຼາຍພີ່ນ້ອງເນາະ ກະຈັ່ງໃດກະຢາກເຫັນລູກຫຼານມີຄອບຄົວ. ມີແຕ່ວ່າຕັ້ງຈິດຕັ້ງໃຈ ບັດນີ້ກະໄດ້. ພາມີສຸດທີ່ລຳບາກ ພໍ່ແມ່ແຍກຈາກ ພາກໜີບໍ່ຫວນຄືນຮັ່ງ ຖິ້ມໃຫ້ພາມີກັບລາຕີ ຮ້ອງໄຫ້ຄອງທາງ ຢູ່ກັບແມ່ເຖົ້າລາວເບິ່ງ ບັກຫຼ້າອີນາງ ເພິ່ນລ້ຽງມາຈົນໃຫຍ່. ມາພີ່ນ້ອງເນາະ ເປີດພາບມາກະຢູ່ໜ້າເຮືອນໜ້າຊານຂອງບ່າວພາມີເດີພີ່ນ້ອງເອີຍ. ກະສີແປນໆແດ່ເນາະພີ່ນ້ອງເນາະ ບໍ່ຮົກຄືແຕ່ກ່ອນແລ້ວພີ່ນ້ອງເອີຍ. ບາດນີ້ໜ້າບ້ານໜ້າເຮືອນຍັງໄມ້ພີ່ນ້ອງເອີຍ. ບ່າວພາມີກຳລັງຊິພາກັນກອງຖ່ານກັບນ້ອງ ມື້ຕໍ່ໄປເນາະ ຈັ່ງຊິກອງພີ່ນ້ອງເອີຍ. ໄປເນາະ ດຽວ ອັນນີ້ຫາກະຈູດ ມື້ວານນີ້ພໍດີຝົນຕົກຮຳພີ່ນ້ອງເອີຍ. ອັນນີ້ໜ້າບ້ານໜ້າເຮືອນຂອງບ່າວພາມີເດີພີ່ນ້ອງເອີຍ. ດຽວເຂົ້າໄປຫານ້ອງສາວກ່ອນເນາະ ນ້ອງລາຕີກ່ອນພີ່ນ້ອງເອີຍ. ພຸ້ນແຫຼະ ເຮັດປອກໆແປກໆຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ ເພິ່ນກະໄດ້. ນີ້ແຫຼະເຮືອນຊານບ່າວພາມີພີ່ນ້ອງເອີຍ. ຫຼາຍທ່ານກະໃຫ້ຖ່າຍຢູ່ເຮືອນຢູ່ຊານນີ້ເດີ ເພິ່ນວ່າ ບ່າວພາມີເອີຍ ເພິ່ນວ່າ. ນີ້ກະປະມານນີ້ແຫຼະພີ່ນ້ອງເອີຍເນາະ ເຮືອນຊານ. ສ່ວນນັ້ນກະເປັນຫີນຊາຍ ແລ້ວກະກະຕຸກເນາະ ບ່າວພາມີເອົາມາປູກຜັກພີ່ນ້ອງເອີຍ ປູກຜັກປູກຫຍັງ ປູກໃສ່ກະຖາງເອົາ. ເລີ່ມງາມແລ້ວນີ້ກະ ນີ້ ມະເຂືອເທດພີ່ນ້ອງເອີຍ. ໝາກຫຸ່ງກະກຳລັງເກີດນີ້ ສ່ຳຊິກິນນີ້ ບັດມັນໃຫຍ່ນີ້. ນີ້ແຫຼະເຮືອນຊານພີ່ນ້ອງເອີຍ ກະປະມານນີ້. ຝົນຕົກມື້ວານນີ້ພີ່ນ້ອງ ແຮງໆເນາະ ຝົນຕົກ ແລ້ວກະຜັກຫຍ້າຂ່າຂີງກະເລີ່ມງາມແລ້ວພີ່ນ້ອງເອີຍ. ດຽວເຂົ້າໄປຫານ້ອງສາວກ່ອນ. ນີ້ແຫຼະບ່ອນທີ່ວ່າຕໍ່ອອກກະໄດ້ເນາະ ເພິ່ນຍັງໄປການ ບ່າວເກັ່ງເພິ່ນກະໄດ້ຍັງບໍ່ທັນມາ. ໃຜເດ້ເນາະ ກອກໆແກກໆຢູ່ທາງໃນນີ້. ສະບາຍດີລາຕີ. ສະບາຍດີ. ໂດຍ ທຳຄວາມສະອາດ. ແມ່ນ ຊິເອົາໄປຖິ້ມຢູ່ນອກ. ເອົາໄປຖິ້ມບ່ອນມັນຫຼຸບເນາະ ທາງເປັນຂຸມເປັນຫຼຸມພີ່ນ້ອງເອີຍ. ແລ້ວແລ້ວເນາະລາຕີເນາະ. ແມ່ນ. ຍັງແຕ່ຫຍັງບັດນີ້? ແລ້ວເບິດແລ້ວ ມີແຕ່ວ່າສາບແລະໂບກ. ສາບກັບໂບກອັນດຽວ. ແມ່ນ. ອັນນີ້ຮ້ອນຖ້າເພິ່ນບໍ່ ອັນນີ້ຮະ? ກັບຕົວນັ້ນ. ແຕ່ວ່າຍັງຊິຮ້ອນອີກເທື່ອໜຶ່ງເພິ່ນວ່າ ເພາະວ່າມັນບໍ່ໄດ້. ມັນບໍ່ພໍບໍ່? ບໍ່ ມັນຕ້ອງເອົາອັນກ້ອນອັນໃຫຍ່ໆມັນອອກເບິດ ມັນບໍ່ລະອຽດ. ຖ້າໄປອັນໂບກແລ້ວມັນບໍ່ໄດ້ ຖ້າບໍ່ລະອຽດນະ ມັນຊິອັນນັ້ນ. ສະເພາະແລ້ວມື້ນັ້ນຄືວ່າແລ້ວໄວແທ້ເນາະ. ແມ່ນ. ມັນຕ້ອງໄດ້ລາມອີກເທື່ອໜຶ່ງ. ບໍ່ໄດ້ໄປໃສ ກະທຳຄວາມສະອາດຢູ່ເຮືອນພີ່ນ້ອງເອີຍ. ມື້ນີ້ຍັງບໍ່ໄດ້ໄປໃສບໍ່ມື້ນີ້ນາງ? ບໍ່ໄດ້ໄປໃສມື້ນີ້. ເກັບເສດປູນເສດນັ້ນເນາະ. ໄປຖອກໃສ່ທາງພຸ້ນ ບໍ່ມັນຫຼຸບພຸ້ນເນາະ ມັນເປັນຫຼຸມ ໃສ່ບົນທາງພຸ້ນ. ບັນຍາກາດກໍຮ້ອນພີ່ນ້ອງເອີຍ ອົບເອົ້າຂະໜາດເນາະ. ຄືຊິມືດຝົນ ເພາະວ່າຊ່ວງບ່າຍໆນີ້ ບ່າວພາມີວ່າຝົນຄືຊິຕົກ ແຕ່ກະຫ້ຳຜັກພີ່ນ້ອງເອີຍ. ປູກຜັກໄດ້ບ່າວພາມີນະ ປູກໝາກບວບພີ່ນ້ອງເອີຍ ໝາກບວບອັນນັ້ນເນາະ ໃຫ້ມັນຂຶ້ນແຖວຮົ້ວນີ້ແຫຼະ. ເພິ່ນອັນນັ້ນແລ້ວລຽບຮ້ອຍເນາະ ເພິ່ນກໍ່ຫ້ອງນອນເພິ່ນຫັ້ນແຫຼະພີ່ນ້ອງເອີຍ ນ້ອງລາຕີກັບບ່າວເກັ່ງເນາະ. ແລ້ວແລ້ວບ່ອນນອນເພິ່ນ ບ່ອນຢູ່ບ່ອນນອນ ດຽວໃຫ້ລາຕີເພິ່ນພາເບິ່ງ ພາປ້າລຸງເບິ່ງເນາະ. ຖືວ່າຂ້າງໃນນີ້ກະລຽບຮ້ອຍເນາະລາຕີ. ເອົາມືຮຸບເລີຍບໍ່? ເພິ່ນບໍ່ໄດ້ພັກບໍ່ວານນີ້ ວັນອາທິດນະລາຕີ? ບໍ່ໄດ້ພັກ ເພາະວ່າຕອນນັ້ນກໍລາເຮັດອັນນີ້ແຫຼະ ເຮັດເຮືອນ. ແລ້ວວັນນີ້ເຮັດຕໍ່ເລີຍ ເພາະວ່າເພິ່ນກໍບໍ່ຢາກໃຫ້ພັກປານໃດຫັ້ນນະ ຄົນ ພັກຫຼາຍກໍບໍ່ໄດ້ເນາະ ເຮົາຮັກເຂົ້າ ພີ່ນ້ອງເອີຍ ເພາະວ່າມັນຍັງບໍ່ທັນຜ່ານວຽກອີ່ຫຍັງນີ້. ໂດຍ ຊິຫາຍາດເວລາແຕ່ວັນອາທິດເນາະ ເພິ່ນພັກເນາະ. ພັກແຕ່ວັນອາທິດວັນດຽວ. ເບິ່ງໜ້າຕ່າງເພິ່ນ. ມັນຄືບໍ່ໄດ້ລະຕິ ໄຂເບິ່ງດູ. ພໍດີໜ້າຕ່າງທາງນັ້ນເນາະ. ຍັງແຕ່ອັນນັ້ນເນາະ ຍັງແຕ່ໜ້າຕ່າງພີ່ນ້ອງເອີຍ. ບໍ່ແມ່ນ ຍັງແຕ່ສາບ ຍັງແຕ່ສາບທັງນອກທັງໃນ. ໂດຍ ກໍຄືຊິດົນ ເພາະວ່າສາບນີ້ມັນຍາກຫັ້ນນະ. ແມ່ນ ເພື່ອຊິໄດ້ຂ້າງໜຶ່ງເນາະ ມັນກໍດົນເຕີບ. ແມ່ນແຫຼະ ເພາະວ່າເພິ່ນກໍຍາດເວລາເນາະ ບ່າວເກັ່ງເພິ່ນກໍ ພີ່ນ້ອງເອີຍ. ວ່າອັນນີ້ໃສ່ແຕ່ທາງນັ້ນ ໃສ່ ເພາະວ່າມັນມີຢູ່ແລ້ວທາງນັ້ນ ແຕ່ວ່າເປັນໃນເຮືອນເນາະ. ແມ່ນ ກໍຊ່າງມັນພີ່ນ້ອງເອີຍ ໄດ້ຢູ່ ມັນກໍບໍ່ໄດ້ຮ້ອນປານໃດ. ເອົາ ເກັບໂຮມໄປເນາະ ຄິດມາຫາໄດ້. ຄັນວ່າ ເພາະວ່າໃສ່ເພດານນີ້ຄືແບບແຜ່ນລຽບທຳມະດາເນາະ ກໍຄືຊິເຢັນຢູ່ ເພາະມີເພດານພີ່ນ້ອງເອີຍ. ໃສ່ອັນນີ້ກໍໄດ້ ບັດຍາມມັນບໍ່ອັນນັ້ນຮ້ອນປານໃດກໍເນາະ ອອກນອກ ອອກນັ່ງນອກກ່ອນເນາະ. ກາງຄືນມາກໍຈັ່ງນອນພີ່ນ້ອງເອີຍ ເພາະວ່າເຮັດໄປຊ່ຳມີແຫຼະພີ່ນ້ອງ. ກວ້າງເຕີບເນາະລາຕີເນາະ. ກວ້າງ ກວ້າງຢູ່ພີ່ນ້ອງເອີຍ ກວ້າງເຕີບ ສ່ຳກັນກັບບ່ອນນອນຂ້ອຍເນາະ. ແມ່ນ ສ່ຳກັນ. ນີ້ ດຽວປະຕູຢູ່ທາງນີ້ ພາອອກມາທາງນອກພີ້. ຍັງບໍ່ທັນເທພີ່ນ້ອງເອີຍ ໃຫ້ເພິ່ນເຮັດເອງ. ອັນນີ້ດ້ານນອກຂອງເຮືອນ ອັນນີ້ກໍຍັງບໍ່ທັນປ່ຽນ. ແມ່ນບໍ່? ມັນເປັນແນວໃດ? ນ້ອງລາຕີເປັນຄົນຈັບອັນນີ້ນະ. ເລີຍບໍ່ຮູ້ ປົກກະຕິມັນເປັນແບບໃດ? ເອົາຕົວນີ້ຂຶ້ນເທິງ ເພາະວ່າທາງຫົວອັນນີ້ນະ. ແມ່ນບໍ່? ຂຶ້ນເທິງ ແມ່ນ ວ່າອັນເຮົາເປັນຄົນຈັບກໍເລີຍບໍ່ຖືກ. ປ່ຽນໃໝ່ກໍໄດ້ດອກເນາະ ມີແຕ່ ອັນປ່ຽນກໍໄດ້ ແຕ່ເວລາວ່າງຫັ້ນນະ. ແມ່ນໆ ມັນ ກໍບໍ່ໄດ້ຍາກ ມີແຕ່ວ່າເຮົາອັນສາບອີ່ຫຍັງແລ້ວກໍໂອເຄແຫຼະ. ແມ່ນ ເພື່ອຊິສາບແລ້ວກໍດົນເຕີບ ມັນຫຼາຍ. ບໍ່ຍັງ ຖ້າແຕ່ສາບເນາະ. ແມ່ນ ໃນຝົນຕົກວານນີ້ໄຫຼມາພີ້ເນາະລາຕີເນາະ. ແມ່ນ ເທນີ້ເທສູງແດ່ພີ່ນ້ອງເອີຍ ບັດນີ້ ຝົນຕົກມາມັນກໍໄຫຼມານີ້ເລີຍ ເພາະວ່າມັນຫຼຸບ. ແມ່ນໆ ເອົາ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ໃຄແຕ່ວ່າອັນປະຕູນີ້ຮະ ຕັ້ງແຕ່ບ່ອນນອນເຈົ້າແຕ່ກີ້ເນາະ ຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະ ມາແລ້ວກໍເອົາມາໃສ່ຢູ່ລຸ່ມ. ແມ່ນໆ ມັນກໍຍັງດີຢູ່ຫັ້ນນະ. ໂດຍ ຄັນບໍ່ວັນເສົາວັນທິດພຸ້ນເນາະ ເພິ່ນພັກການພີ່ນ້ອງເອີຍ. ຄ່ອຍເປັນຄ່ອຍໄປ. ບັດນີ້ປິ່ນເປັນກ້ອງໜ້າພີ່ນ້ອງເອີຍ ເບິດຫຼາຍເຕີບບໍ່ລາຕີ ເຮັດບ່ອນນອນນ້ອຍໆນີ້ຮະ? ໂດຍ ກໍຫຼາຍ ເພາະວ່າເຮົາຊື້ອັນປູນ ອັນແພງທີ່ສຸດກໍຄືປູນ ແລ້ວກໍເຫຼັກ ເພາະວ່າເຮົາໃສ່ເຫຼັກຫຼາຍຫັ້ນນະ. ໃສ່ເຫຼັກຫຼາຍຢູ່ ເພາະວ່າຄິດເຫັນວ່າຊຸມື້ນີ້ແບບພາຍຸອີ່ຫຍັງຫັ້ນແຫຼະ ພາຍຸເນາະ. ແມ່ນ ທາງອ້າຍເພິ່ນກໍເລີຍວ່າແບບໃຫ້ໃສ່ຫຼາຍໆແດ່ວ່າ. ໂດຍ ຈັ່ງແນ່ເນາະ. ແມ່ນໆ ພາຍຸລົມອີ່ຫຍັງຊຸມື້ນີ້ເປັນຕາຢ້ານ. ຫາກອິດບລັອກນີ້ເຫຼືອເນາະ ດິນບລັອກເນາະ. ບລັອກນີ້ບໍ່ໄດ້ເປືອງເລີຍ ອັນຊື້ກະບໍ່ຮອດລ້ານປາຍນີ້ແຫຼະ. ບໍ່ຮອດລ້ານເນາະ. ແມ່ນ ປະມານນີ້ເນາະ. ເພາະວ່າຫ້ອງມັນກະ ກໍລວມໆກັນເລີຍ ບໍ່ໄດ້ໃຫຍ່ປານໃດຫັ້ນນະພີ່ນ້ອງເອີຍເນາະ. ແພງທີ່ສຸດກໍຄືປູນ ເພາະວ່າປູນກັບເສົາຫັ້ນນະ ເສົາກໍແພງ ປູນກະເປົາໜຶ່ງລະອັນ 70-80 ເນາະ. ໂດຍ ປູນຂຽວກັບປູນແດງນະຄົນລະລາຄາ. ແມ່ນ ແລ້ວກະອັນນີ້ກະໂຕວ່າໂບກນີ້ກະຍັງບໍ່ທັນມີປູນເລີຍ ຍັງບໍ່ທັນມີຊ້ຳ. ແມ່ນ ຕອນແລກກະຊິຄິດວ່າຖ້າເງິນແບບເງິນມັນຍັງບໍ່ມີຫັ້ນນະ. ໂດຍ ເພາະວ່າເພື່ອຊິໄດ້ເນາະ. ແມ່ນໆ ໂດຍ ກໍເລີຍວ່າຊິຖ້າເງິນອັນນັ້ນ ອັນນີ້ ແຕ່ວ່າມັນຍັງ ເນາະ ພີ່ນ້ອງເນາະ ກະ FC ຖາມມາຫຼາຍທ່ານເນາະ ເປັນຫຍັງນ້ອງລາຕີເພິ່ນຄືມາເຮັດຫ້ອງເນາະ ຫ້ອງຄືກວ້າງຢູ່ຫັ້ນນະເນາະ ພີ່ນ້ອງເນາະ. ກະອັນນີ້ພີ່ນ້ອງເນາະ ກະການທີ່ວ່າປົກກະຕິເຮືອນບ່າວພາມີນີ້ ແຕ່ກີ້ເປັນເຮືອນໄມ້ເນາະນາງເນາະ. ໂດຍ ພີ່ນ້ອງ ເປັນເຮືອນໄມ້ ບັດນີ້ນະ ພີ່ລະໄມເນາະ ເພິ່ນເຮັດ ເພິ່ນຕັດເສົາໄມ້ອອກ ແລ້ວເພິ່ນໃສ່ເສົາປູນໃຫ້ເນາະ ລາຕີເນາະ. ແມ່ນ ມັນກໍເລີຍເປັນເຮືອນສອງຊັ້ນ ເພາະວ່າເຮົາກໍ່ ພີ່ນ້ອງເອີຍ ແຕ່ທາງເທິງນະມີຕູ້ເຄື່ອງ ມີຕູ້ເຄື່ອງ ເຄື່ອງຂອງ ເພາະວ່າແຕ່ກີ້ແຫຼະພີ່ນ້ອງ ແຕ່ເຮົາເອົາມາຕັ້ງແຕ່ຕູບເຮົາແຕ່ກີ້ເນາະ ແລ້ວກະ ໂດຍ ມັນເປັນທີ່ວ່າເຄື່ອງເຮືອນແຫຼະ ລາຕີນະນອນ ພີ່ນ້ອງເອີຍ ນອນແລ້ວບ່ອນນອນລາຕີນະ ມັນເທິງຫົວແມ່ເຖົ້ານອນເນາະ. ໂດຍ ບັດນີ້ເທິງຫົວແມ່ເຖົ້ານອນແຫຼະ ຄືເຮືອນຊານບ່າວພາມີນີ້ບໍ່ໄດ້ຂັ້ນຫ້ອງພີ່ນ້ອງເນາະ ຄືຫ້ອງບ່າວພາມີທາງຫຼັງນີ້ກໍບໍ່ໄດ້ຂັ້ນ ມີແຕ່ວ່າມີແອຢູ່ ແຕ່ວ່າເອົາມ່ານໃສ່ເນາະ ລາຕີ. ໂດຍ ເສົານະຫຼາຍພີ່ນ້ອງ ແຕ່ວ່າຫ້ອງນະມັນຈໍ້ກັນເນາະ ຫ້ອງນະບໍ່ຮອດ 2 ແມັດຊ້ຳເນາະ ລາຕີເນາະ. ແມ່ນ ນອນນີ້ຄືບໍ່ສຸດຫົວເດ້ພີ່ນ້ອງເນາະ ເຮືອນບ່າວພາມີ ເພາະວ່າຄືໄດ້ສ່ຳໃດກໍຕໍ່ເຕີມອອກທີລະເລັກທີລະໜ້ອຍເນາະ. ປີລະເທື່ອພີ່ນ້ອງ ຄືໄດ້ເສົາໜຶ່ງນີ້ ແມ່ເຖົ້ານີ້ກໍຊິຊື້ມາໃສ່ອີກເລີຍທາງໜ້ານີ້ ເພິ່ນວ່າເນາະ ກໍຄືເຮົາຕໍ່ອອກເລື້ອຍໆແຫຼະ ມັນຄືກວ້າງແດ່ ແລ້ວຊິວ່າແນວໃດພີ່ນ້ອງ ວ່າກວ້າງກໍບໍ່ກວ້າງ ຮອມກໍບໍ່ຮອມຫັ້ນນະພີ່ນ້ອງ ມັນກະພໍດີຢູ່ຢູ່ເນາະ ແຕ່ວ່າບ່ອນນອນຂອງລາຕີຢູ່ເທິງ ປົກກະຕິລາຕີນະນອນຢູ່ເທິງເຮືອນເນາະ ແລ້ວມັນເຊິ່ງກັນກັບບ່ອນແມ່ເຖົ້ານອນພີ່ນ້ອງເອີຍເນາະ. ບັດນີ້ໃນນາມທີ່ວ່າເຮົາເປັນຄົນລາວເນາະ ຖືຮີດຄອງປະເພນີລາວເຮົາພີ່ນ້ອງ ແຕ່ປູ່ແຕ່ຍ່າພີ່ນ້ອງແຫຼະ ການທີ່ວ່າເຮົາຈະມີຄອບຄົວເນາະຫຼານເນາະ. ໂດຍ ມີຄອບຄົວແຫຼະ ລູກເນາະພີ່ນ້ອງເນາະ ຜູ້ເປັນລູກເປັນຫຼານແຫຼະ ບໍ່ໃຫ້ນອນເທິງຫົວພໍ່ແມ່ເພິ່ນວ່າເນາະ ມັນຄະລຳ. ໂດຍ ການທີ່ເຮົາມີຄອບຄົວແຫຼະ ນອນເທິງນະພີ່ນ້ອງ ເທິງຊັ້ນເທິງເນາະ ຫຼືວ່າຝັ່ງລາວເຮົາ ຫຼືວ່າພາສາໄທກໍຊັ້ນບົນພີ່ນ້ອງເອີຍ ນອນແລ້ວກະມັນຄະລຳພີ່ນ້ອງເນາະ ກໍເລີຍວ່າລາຕີເພິ່ນກໍຊິມີຄອບຄົວເນາະ ເຮົາກະ ກໍເລີຍວ່ານ້ອງເພິ່ນ ທີ່ຈິງອະນ້ອງກໍຢາກເຮັດມາແລ້ວແມ່ນບໍ່ ຫ້ອງນະ. ແມ່ນ ເພາະວ່າແມ່ຍິງເນາະພີ່ນ້ອງ ເຮົາກະຢາກປ່ຽນເສື້ອຜ້າອີ່ຫຍັງແຫຼະ ເພາະວ່າເຮົາບໍ່ມີຫ້ອງເນາະ ບໍ່ມີຫ້ອງນອນ ແຕ່ກະທີ່ຈິງນ້ອງເພິ່ນຊິຢາກໄດ້ຫ້ອງນອນຢູ່ແລ້ວພີ່ນ້ອງ ກ່ອນທີ່ເພິ່ນບໍ່ທັນມີຄອບຄົວຫັ້ນນະພີ່ນ້ອງເນາະ. ແຕ່ວ່າບັດນີ້ເພາະວ່າເພິ່ນຊິມີຄອບຄົວ ກະທາງບ່າວເກັ່ງເພິ່ນວ່າເນາະ ອອກນຳກັນບໍ່ລະ ຫຼືວ່າແນວໃດ? ໂດຍ ຄືເລີ່ມແລກກະນ້ອງເພິ່ນຢາກເຮັດພີ່ນ້ອງແຫຼະ ພໍດີບ່າວເກັ່ງເພິ່ນກະຊ່ອຍເວົ້າແລ້ວກະເນາະ. ແມ່ນ ທັງສາວແຫຼມແດ່ ແລ້ວກະບ່າວຂາວພີ່ນ້ອງເອີຍ ພາກັນຮ່ວມມືກັນແຫຼະ ຊ່ອຍເຫື່ອຊ່ອຍແຮງ ແລ້ວກະຈັ່ງວ່າເພິ່ນໄດ້ຕໍ່ອອກນີ້ແຫຼະເນາະ ແລ້ວກະເງິນເພິ່ນເຮັດຢູທູບແດ່ພີ່ນ້ອງເອີຍ ເພິ່ນກະເກັບໂຮມໄດ້ລົດຄັນໜຶ່ງ. ໂດຍ ເນາະ ລາຕີເທົ່າໃດ 49,000 ບໍ່? 49,000 49,000 ພີ່ນ້ອງ ລາວກະເຮັດ ເກັບໂຮມໄວ້ເຮັດຫ້ອງນອນແດ່ ເພິ່ນກະໄດ້ເນາະ. ຫຼາຍທ່ານຖາມເຂົ້າມາ ເປັນຫຍັງເຮືອນມີຢູ່ຄືຕໍ່ອອກຫັ້ນນະພີ່ນ້ອງ ມີກໍຄືຫ້ອງບ່າວພາມີກໍບໍ່ໄດ້ກັ້ນຫ້ອງ ແລ້ວມັນໂລ່ງເລີຍນະພີ່ນ້ອງ ກໍຢາກໃຫ້ເປັນສ່ວນໂຕເນາະ. ແມ່ນ ເພາະວ່າເຮົາກໍມີຄອບຄົວນະພີ່ນ້ອງ ກໍອັນນີ້ກໍມາແຈ້ງໃຫ້ພໍ່ແມ່ພີ່ນ້ອງຮູ້ນຳກັນພີ່ນ້ອງເອີຍ. ມື້ນີ້ເນາະພີ່ນ້ອງເນາະ ບ່າວພາມີກະຊິມາແຈ້ງຂ່າວແຈ້ງຄາວພໍ່ແມ່ປ້າລຸງ FC ເດີພີ່ນ້ອງເນາະ ໂດຍ ເລື່ອງມື້ງາມຍາມດີເນາະ ມື້ຈັດງານແຕ່ງໃຫ້ນ້ອງລາຕີກັບບ່າວເກັ່ງພີ່ນ້ອງເອີຍເນາະ ຫຼືວ່າຈັ່ງໃດພີ່ນ້ອງ ມື້ງານແຕ່ງນ້ອງລາຕີຫັ້ນແຫຼະ ເວົ້າແລ້ວກໍມື້ມັດແຂນເນາະ. ແມ່ນ ບາຍສີສູ່ຂວັນ ຜູກແຂນຮັບຂວັນຫັ້ນແຫຼະພີ່ນ້ອງເອີຍ. ຄືອ້າຍກໍໄປຫາມື້ງາມຍາມດີມາແລ້ວ ລາຕີເອີຍເນາະ ທາງໝໍສູດເພິ່ນກໍວ່າຕົງກັບມື້ວັນສຸກເດີພີ່ນ້ອງເດີເນາະ ວັນສຸກວັນທີ 9 ພຶດສະພາເນາະພີ່ນ້ອງເນາະ ຫຼືວ່າເດືອນ 6 ນີ້ແຫຼະເນາະ. ໂດຍ ກໍເປັນເດືອນໜ້າ ເດືອນຊິມາຮອດນີ້ແຫຼະພີ່ນ້ອງເອີຍເນາະ ເພາະວ່າມື້ນີ້ກໍວັນທີ 21 ແລ້ວ. ແມ່ນ ວັນທີ 9 ເດືອນຊິມານີ້ແຫຼະ ເປັນເດືອນ 6 ພີ່ນ້ອງ ເດືອນ 6 ລາວເຮົາເນາະ ບໍ່ແມ່ນເດືອນ 5 ໃດ ເພາະວ່າປົກກະຕິເດືອນນີ້ນີ້ຈະເປັນເດືອນ 5. ແມ່ນ ແຕ່ເດືອນຕໍ່ໄປ ເດືອນແຕ່ພໍ່ເຖົ້າແມ່ນາຍເຮົານະເປັນເດືອນ 6 ພີ່ນ້ອງເອີຍ. ຂຶ້ນ 13 ຄ່ຳ ເດືອນ 6 ເດີພີ່ນ້ອງເດີເນາະ ມື້ງາມຍາມດີ ກະຢາກຂໍເຊີນຊວນເນາະ ພໍ່ແມ່ພີ່ນ້ອງ FC ສູ່ໝ່ອງສູ່ບ່ອນເນາະ ໃນນາມບ່າວພາມີ ຜູ້ທີ່ເປັນອ້າຍຂອງລາຕີເນາະ ສ່ຳວ່າເປັນພໍ່ເປັນແມ່ ພີ່ນ້ອງເອີຍ. ບ່າວພາມີກະຂໍກາບຮຽນເຊີນ FC ທຸກທ່ານເນາະ ພີ່ນ້ອງເນາະ ແຈ້ງມື້ງາມຍາມດີ ພີ່ນ້ອງເອີຍ ມື້ຈົບມື້ງາມ ແລະ ມື້ງານແຕ່ງນ້ອງລາຕີ ມື້ວັນທີ 9 ເດີພີ່ນ້ອງເດີເນາະ ວັນສຸກ ເດືອນ 6 ພີ່ນ້ອງເອີຍ ຂຶ້ນ 13 ຄ່ຳເນາະ ເປັນມື້ງາມຍາມດີນີ້ແຫຼະ ມື້ທີ່ວ່າແຕ່ງດອງຂອງລາຕີເພິ່ນເນາະ ຊິໄດ້ຈັດຂຶ້ນຢູ່ທີ່ເຮືອນຊານຂອງບ່າວພາມີນີ້ແຫຼະ ພີ່ນ້ອງເອີຍ. ເພາະວ່າພໍ່ແມ່ພີ່ນ້ອງເນາະ ກະຖາມມາຫຼາຍທ່ານ ຢາກຮູ້ມື້ ຢາກຮູ້ຍາມລາຕີເອີຍເນາະ. ແມ່ນ ບາງເທື່ອພີ່ນ້ອງຝັ່ງໄທເນາະ ຫຼືວ່າແມ່ຮັກເອື້ອຍຮັກເນາະ ເພິ່ນຢູ່ທາງເມກາ ພີ່ນ້ອງ ຫຼືວ່າຢູ່ຕ່າງປະເທດ ຜູ້ເພິ່ນເຄີຍຊ່ອຍເຫຼືອເຮົາເນາະ ເພິ່ນກະວ່າ ບອກແດ່ເດີ ວ່າຢາກຮູ້ມື້ຮູ້ຍາມ ວ່າບ່າວພາມີເອີຍວ່າ. ແມ່ນ ກະມື້ນີ້ກະວັນທີ 21 ແລ້ວ ພີ່ນ້ອງເອີຍ ນັບໄປໂລດມື້ນີ້ເນາະ ກະຍັງປະມານ 20 ກວ່າມື້ນີ້ແຫຼະລາຕີເອີຍ. ແມ່ນ ກະຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວ ພີ່ນ້ອງເອີຍ ວັນທີ 9 ເນາະ. ພາຍໃນງານເນາະ ພີ່ນ້ອງເນາະ ບ່າວພາມີກະເຮັດສ່ຳເຮົາມີເນາະລະເນາະ. ໂດຍ ຄືບ່າວພາມີແຈ້ງໄປ ພີ່ນ້ອງເອີຍ ເຖິງວ່າເຮົາຈະບໍ່ມີພໍ່ແມ່ເນາະ ຜູ້ນຳໜ້າຖືຕາ ພີ່ນ້ອງເນາະ ຜູ້ທີ່ເປັນເສົາຫຼັກກະຄືບ່າວພາມີ. ໂດຍ ແລະ FC ກະຖາມວ່າ ບ່າວພາມີເປັນຫຍັງຄືອັນນັ້ນແທ້ ວ່າຫັ້ນນະ ແບບຄືຢ້ານນ້ອງບໍ່ໄດ້ຜົວບໍ່ຫັ້ນນະ ປະມານນີ້ແຫຼະ ພີ່ນ້ອງ. ກະຢາກໃຫ້ທຸກທ່ານເຂົ້າໃຈເນາະ ພີ່ນ້ອງ ໃນນາມທີ່ວ່າເຮົາເປັນແມ່ຍິງ ພີ່ນ້ອງເນາະ ກະເຮົາກະເຖິງວ່າຈະເຮັດນ້ອຍໆ ກະມັນເປັນກຽດເຮົາເນາະ ພີ່ນ້ອງເນາະ. ຈັ່ງໃດເຮົາກະເປັນແມ່ຍິງແມ່ນບໍ່ລາຕີ? ໂດຍ ເນາະ ກະຄືງານນ້ອງ ພີ່ນ້ອງ ຖ້າວ່າຜູ້ເປັນອ້າຍເນາະ ບໍ່ເບິ່ງບໍ່ແຍງໃຫ້ ມັນກະບໍ່ໄດ້ເດ້ ພີ່ນ້ອງ. ຂະໜາດວ່າລູກເຕົ້າເນາະ ເພິ່ນເອົາຜົວເອົາເມຍ ກະຍັງຜູ້ເປັນພໍ່ເປັນແມ່ນີ້ຕ້ອງເບິ່ງແຍງໃນງານ ພີ່ນ້ອງເອີຍ. ອັນນີ້ກະຈັດແຈງຊ່ອຍນ້ອງເນາະ ຢ່າງເຊັ່ນກະຄືອັນນູ້ນນັ້ນນີ້ແຫຼະ ພີ່ນ້ອງ ຫຼາຍຢ່າງຢູ່. ແຕ່ວ່າເລື່ອງພາຍໃນງານເນາະລະເນາະ. ໂດຍ ພາຍໃນງານກະຈະເຮັດປະມານລາບຊີ້ນນີ້ແຫຼະ ພີ່ນ້ອງ. ແຕ່ວ່ານ້ອງເພິ່ນເລືອກແບບໃດກ່ອນລະ ທີ່ບໍ່ທຳຮ້າຍສັດເນາະ. ແມ່ນ ບໍ່ໄດ້ຂ້າ ບໍ່ໄດ້ໂຜດເນາະ ພີ່ນ້ອງເນາະ. ເວົ້າແບບລາວໆ ເຮົາແບບ ເວົ້າແບບສຸພາບເນາະ. ໂດຍ ບໍ່ໄດ້ອັນນາສັດ ພີ່ນ້ອງເອີຍ. ມີແຕ່ວ່າໄປຊື້ເອົາຊີ້ນຕະຫຼາດເນາະລະເນາະ. ແມ່ນ ໄປຊື້ເອົາຊີ້ນຕະຫຼາດ ເພາະວ່າມື້ທີ່ວ່າມັນເປັນມົງຄົນ ພີ່ນ້ອງ. ໂດຍ ເຮົາກະເວົ້າກັນຢູ່ກັບນ້ອງເນາະ. ແມ່ນ ກັບແມ່ເຖົ້າວ່າເຮົາບໍ່ຢາກທຳຮ້າຍ ພີ່ນ້ອງເອີຍ ເຮົາຈະເລືອກທີ່ໄປຊື້ເອົາເນາະ ພໍໄດ້ມາລ້ຽງແຂກລ້ຽງຄົນພາຍໃນງານ ພີ່ນ້ອງເອີຍ. ໂດຍ ກະບໍ່ງານບໍ່ໃຫຍ່ເນາະ ເປັນງານທີ່ວ່າອົບອຸ່ນນີ້ແຫຼະ ພີ່ນ້ອງເອີຍ. ພາຍໃນງານເນາະ ບ່າວພາມີກະຈະເຮັດບັດເຊີນ ພີ່ນ້ອງເອີຍເນາະ ທີມງານຢູທູບເບີສາຍບຸນເນາະລະເນາະ. ໂດຍ ບ້ານໂຄກ ທຸກພາກສ່ວນເດີ ພີ່ນ້ອງເອີຍ. ແຕ່ກະບໍ່ໃຫຍ່ ແຕ່ວ່າກະເຮັດສ່ຳເຮົາມີເນາະລະເນາະ. ກະ ໂດຍ ຈັ່ງໃດເພິ່ນກະເຄີຍຊ່ອຍເຫຼືອເຮົາ ພີ່ນ້ອງເອີຍ. ຫຼາຍທ່ານກະວ່າບ່າວພາມີນີ້ບໍ່ຮອດບໍ່ເຖິງເນາະ ບ່າວຕຽງທອງ ສາວບຸນບ້ານນາ ພີ່ນ້ອງເອີຍ ບ່າວລີເນາະ. ໂດຍ ກະມື້ງາມຍາມດີພຸ້ນແຫຼະ ພີ່ນ້ອງ. ຮອດມື້ຫຍັບໝໍ້ຈໍ້ຈັ້ນເຂົ້າມາ ບ່າວພາມີກະຊິໄປເຊີນເພິ່ນກັບນ້ອງເນາະລະເນາະ ດ້ວຍໂຕເຮົາເອງນີ້ແຫຼະ ພີ່ນ້ອງ ຮອດເຮືອນຮອດຊານເພິ່ນ. ເຖິງວ່າຈະແນວໃດ ພີ່ນ້ອງເອີຍ ແນວຢູ່ແນວກິນເຮົາເນາະ ກະມີສ່ຳໃດກະກິນສ່ຳນັ້ນ ພີ່ນ້ອງເອີຍ. ຫັ້ນແຫຼະເນາະ ຈຶ່ງວ່າຢາກແຈ້ງພໍ່ແມ່ພີ່ນ້ອງ FC ຜູ້ທີ່ເພິ່ນຮັກແພງ ແລະ ເພິ່ນເຄີຍຊ່ອຍເຫຼືອເຮົາມາເນາະລາຕີເນາະ. ໂດຍ ແລ້ວກະບ່າວພາມີມີຫຍັງກະຕ້ອງປຶກສາ FC ພີ່ນ້ອງເອີຍ ເພາະວ່າເຮົາຫາ ຄູ່ມື້ນີ້ເຮົາກະເຮັດຢູທູບເນາະລະເນາະ. ໂດຍ ກະຢາກໃຫ້ FC ນີ້ເປັນຫູເປັນຕາເບິ່ງນຳກັນ ພີ່ນ້ອງເອີຍ ວ່າແນວໃດ ກະຊ່ອຍໆຄອມເມັນ ຫຼືວ່າຖ້າວ່າໃຜຢາກທັກຫາບ່າວພາມີເນາະ ແນະນຳອີ່ຫຍັງຕ່າງໆ ກະທັກມາແນະນຳໄດ້ເນາະ ພີ່ນ້ອງເນາະ. ເພາະວ່າບ່າວພາມີນີ້ເອົາບ້ານເອົາເມືອງເນາະລະເນາະ. ໂດຍ ເຮັດພໍ່ເຮັດແມ່ ພີ່ນ້ອງເອີຍ ແລ້ວກະບ້ານເມືອງ ອັນເຮັດພໍ່ເຮັດແມ່ ເຮັດປ້າເຮັດລຸງ ພີ່ນ້ອງ. ເພາະວ່າຄືເຮົາກະບໍ່ມີໃຜແມ່ນບໍ່ລະເນາະ. ແມ່ນ ຄືຍາດພີ່ນ້ອງທາງແມ່ເຖົ້າກະມີ ກະເຊັ່ນລູກເຊັ່ນຫຼານ ພີ່ນ້ອງ ເຊັ່ນເຫຼນເນາະ ເພິ່ນກະໄດ້. ບັດນີ້ຄືຍາດພີ່ນ້ອງໃກ້ຊິດແມ່ເຖົ້າກະບໍ່ມີຫັ້ນນະ ພີ່ນ້ອງ ເວົ້າແລ້ວກະໄດ້ ມີແຕ່ວ່າລູກຫຼານເຫຼນຫຼອນແຫຼະ ບ້ານເຮົາເອີ້ນເນາະລະເນາະ. ໂດຍ ແຕ່ວ່າຜູ້ໃຫຍ່ທາງພີ້ ພີ່ນ້ອງເອີຍ ຝ່າຍບ່າວພາມີກະຈະເປັນລຸງເຫຼື້ອມເນາະລາຕີເນາະ ລຸງເຫຼື້ອມກັບແມ່ປ້າແກ້ວ ພີ່ນ້ອງ ຜູ້ທີ່ເພິ່ນ ພິ່ນຮັກແພງກັບບ່າວພາມີ ຜູ້ທີ່ເປັນແມ່ປ້າພໍ່ລຸງໃນບ້ານນີ້ແຫຼະພີ່ນ້ອງ ແລ້ວກະອຳນາດການປົກຄອງເນາະລະເນາະ ເຮັດຕາມຮີດຄອງແຫຼະພີ່ນ້ອງ. ເຖິງວ່າເຮົາຈະບໍ່ມີເນາະ ກະຢາກເຮັດໃຫ້ມັນແລ້ວ ເພາະວ່າເຮົາບໍ່ໄດ້ປະຮີດປະຄອງພີ່ນ້ອງເອີຍ. ແລ້ວກະດີເນາະພີ່ນ້ອງເນາະ ກະຍອມຮັບຢູ່ວ່າ ຄືນ້ອງເພິ່ນເນາະ ເຈົ້າເຄີຍສັນຍາກັບ FC ແບບໃດຜ່ານມາ? ເຈົ້າວ່າຖ້າມີຄົນມັກຮັກ ແລ້ວເຈົ້າຊິບອກ FC ບອກອ້າຍ ບອກແມ່ເຖົ້າບໍ່ ເຈົ້າເວົ້ານະ? ໂດຍ ໂດຍ ແລ້ວກະຄືເປັນແມ່ຍ່າແມ່ຍິງເນາະພີ່ນ້ອງເນາະ ການທີ່ນ້ອງຈະຄົບກັບໃຜກະ ເຮົາກະຮັບຮູ້ນຳ ເຮົາກະດີໃຈເນາະ ທີ່ວ່ານ້ອງເພິ່ນ ໂດຍ ບໍ່ລັກໄປຄ່ຳມາມືດຫັ້ນນະພີ່ນ້ອງເນາະ. ອັນນີ້ບ່າວພາມີກໍບໍ່ໄດ້ຍ້ອງວ່ານ້ອງລາຕີດີເນາະພີ່ນ້ອງ ແຕ່ວ່າຄືໄປຫັ້ນໄປນີ້ເນາະ ແບບເຮົາມີຄອບຄົວເນາະ ເຮົາກໍ ໂດຍ ໄວ້ວາງໃຈໄດ້ວ່ານ້ອງເພິ່ນໄປຕະຫຼາດເນາະ ຄືຢ່າງເຊັ່ນກັບບ່າວເກັ່ງຫັ້ນນະພີ່ນ້ອງເນາະ ໂດຍທີ່ວ່າໄປໃສກໍບອກອ້າຍບອກແມ່ເຖົ້າ ເພາະວ່າຈັ່ງໃດພີ່ນ້ອງ ເຮົາກໍມີກັນສາມຄົນຢູ່ໃນຄອບໃນຄົວ ກໍຢາກມີຜູ້ທີ່ເພິ່ງອີງໄດ້ແມ່ນບໍ່ລະ? ແມ່ນ. ຄືທີ່ວ່ານ້ອງເພິ່ນມີຄອບຄົວເນາະພີ່ນ້ອງ ກໍຄືນ້ອງເຮົາກໍຢູ່ເຮືອນເຮົາເອງແມ່ນບໍ່ລະອັນນີ້? ໂດຍ. ມີແຕ່ວ່າເພິ່ນເອີ້ນບ່າວເກັ່ງມາເຮືອນເຮົາ. ແມ່ນ. ເອີ້ນວ່າແບບໃດ? ມາສູ່ເມຍບໍ່? ໂດຍ. ມາສູ່ເມຍ ຄືມາສ້າງມາສາຢູ່ພີ້ເນາະພີ່ນ້ອງເນາະ ມາເປັນເຄີຍສູ່ ເວົ້າແລ້ວກໍໄດ້ ມີຫຍັງກໍເຮັດກິນຢູ່ເຮືອນນີ້ແຫຼະພີ່ນ້ອງເອີຍ. ເພາະວ່າຕໍ່ໄປກໍເຮັດຕັ້ງຈິດຕັ້ງໃຈເນາະ ເພາະວ່າຊິມີຄອບຄົວແລ້ວພີ່ນ້ອງເອີຍ. ຫຼາຍທ່ານຢູ່ຖາມມາ ບ່າວພາມີຄື ນ້ອງລາຕີຄືເອົາກ່ອນບ່າວພາມີເນາະ ພີ່ນ້ອງເອີຍ ເພິ່ນວ່າເນາະ. ເປັນຈັ່ງໃດເນື້ອຄູ່ຂ້ອຍບໍ່ທັນເກີດບໍ ຫຼືວ່າແນວໃດເນາະ ຫຼືວ່າຍັງມາບໍ່ຮອດບໍ ພີ່ນ້ອງເອີຍ? ໂດຍ. ກໍບໍ່ວ່າກັນພີ່ນ້ອງເອີຍ ໃຜຊິເອົາກ່ອນເອົາຫຼັງກໍບໍ່ວ່າກັນເນາະຫຼະເນາະ. ໂດຍ. ມີແຕ່ວ່າເບິ່ງແຍງກັນໄປພີ່ນ້ອງເອີຍ ເພາະວ່າກະຫັນໃຈມ່ອນແຫຼະ ທີ່ວ່ານ້ອງມີຄອບຄົວ ແລ້ວກະແມ່ເຖົ້າເພິ່ນກະອາຍຸຫຼາຍພີ່ນ້ອງເນາະ ກະຈັ່ງໃດກະຢາກເຫັນລູກຫຼານມີຄອບຄົວ. ມີແຕ່ວ່າຕັ້ງຈິດຕັ້ງໃຈບັດນີ້ກໍໄດ້ ໂດຍ. ເກັບຫ້າເກັບສິບເນາະ ກ່ອນທີ່ມີຄອບຄົວພີ່ນ້ອງເອີຍ. ກະ ເອົ້າ ຊິວ່າແນວໃດ ຮອດມື້ຮອດຍາມມັນກະມາເບິ່ງນຳກັນ ແລ້ວກະທາງເຮົາກະເຊີນເນາະ ພໍ່ແມ່ພີ່ນ້ອງທຸກທ່ານນັ້ນແຫຼະພີ່ນ້ອງເອີຍ ໂດຍ ທີ່ວ່າເຄີຍເບິ່ງຄລິບບ່າວພາມີເນາະ ຫຼືວ່າເຄີຍຊ່ອຍເຫຼືອບ່າວພາມີນີ້ ຄືຊິດີໃຈທີ່ວ່ານ້ອງລາຕີເພິ່ນມີມື້ນີ້. ຄັ້ງແລກເລີຍບໍ່ນີ້ລະ? ແມ່ນ. ຄັ້ງແລກເນາະ. ໂດຍ. ຄືນ້ອງກະບໍ່ເຄີຍລົມນະພີ່ນ້ອງເອີຍ ແບບຜ່ານມາເນາະ ເຮົາກະບໍ່ໄດ້ໄປໃສພີ່ນ້ອງເນາະ ກະບໍ່ໄດ້ລົມ. ພໍດີອັນເພິ່ນເຫັນນ້ອງເອື້ອຍແຫຼມເນາະ ຄົບກັນພີ່ນ້ອງເອີຍ ກະ ເອົາ ຕົກລົງວ່າມັກຮັກກັນກະແລ້ວແຕ່ນ້ອງອັນນີ້ເນາະ. ໂດຍ. ເພາະວ່າເລື່ອງຄວາມຮັກພີ່ນ້ອງເອີຍ ມັນຂຶ້ນກັບຄົນສອງຄົນເນາະຫຼະເນາະ. ແມ່ນ. ແລ້ວກະເຮົາເປັນຜູ້ໃຫຍ່ກະເບິ່ງພີ່ນ້ອງເອີຍ ວ່າເດັກນ້ອຍເພິ່ນຮັກມັກກັນແທ້ບໍ່ຫັ້ນນະເນາະ. ກະເອົາ ເພິ່ນພ້ອມກະແລ້ວແຕ່ນ້ອງເນາະ ເພາະວ່າຈັ່ງໃດເຮົາກະເຮັດຕາມຮີດຕາມຄອງເຮົາແຫຼະ. ມື້ງານກະວັນທີ 9 ພີ່ນ້ອງເອີຍ ອັນເພິ່ນຊິມາແຕ່ບ້ານພຸ້ນບໍ່ ຫຼືວ່າແນວໃດ ທາງຍາດພີ່ນ້ອງເພິ່ນ? ເພິ່ນຊິມາແຕ່ບ້ານພຸ້ນແຫຼະ. ໂອ້. ໂດຍ. ແບບມາພັກເຊົາຢູ່ເຮືອນສາວແຫຼມເນາະ. ເພິ່ນບໍ່ໄດ້ມາ ໄດ້ຍິນແຕ່ເພິ່ນເວົ້າວ່າ ແບບຕອນເຊົ້າແລ້ວຊິມາແຕ່ເຊົ້າເລີຍ. ໂອ້. ແບບບໍ່ໄດ້ມານອນຫັ້ນ. ໂດຍ ໂດຍ. ມາແຕ່ເຊົ້າກໍຮອດ ເພາະວ່າຂີ່ລົດໃຫຍ່. ແຕ່ວ່າທາງເຈົ້າພາບຝ່າຍຊາຍເນາະພີ່ນ້ອງ ກະເພິ່ນກໍຄືຊິມາບໍ່ຫຼາຍດອກ ເພາະວ່າ ແມ່ນ ທີ່ຈິງກໍວ່າເຮັດນ້ອຍໆແລ້ວ ແລ້ວກໍແລ້ວ ແຕ່ວ່າ ໂດຍ ກໍຜູກແຂນນະພີ່ນ້ອງ. ຄັນວ່າບ່າວພາມີຊິເຮັດນ້ອຍອີ່ຫຼີພີ່ນ້ອງ ນ້ອຍທີ່ວ່າ ໂດຍທີ່ວ່າມີເຖົ້າມີແກ່ສອງສາມຄົນເນາະຫຼະເນາະ. ໂດຍ. ໂດຍທີ່ວ່າບໍ່ໄດ້ຮອດທີມງານຢູທູບເບີ ມັນກະເປັນໄປບໍ່ໄດ້ພີ່ນ້ອງເອີຍ. ຢ່າງເກັ່ງເຮົາເຮັດນ້ອຍສ່ຳນີ້ ເຮົາກໍຕ້ອງຮອດເພິ່ນຫັ້ນແຫຼະ. ບ່າວພາມີຈຶ່ງວ່າ ມີຫຍັງກໍກິນນຳກັນ ມີສ່ຳໃດກໍກິນສ່ຳນັ້ນແຫຼະພີ່ນ້ອງເອີຍ. ໂດຍ. ແມ່ນເນາະ ຖ້າວ່າໃຜເບິ່ງຄລິບບ່າວພາມີກະເຊີນເດີພີ່ນ້ອງເອີຍເນາະ ໃຜຢາກຮ່ວມ ຕອນເຊົ້ານີ້ແຫ່ເຂີຍມາເນາະລະເນາະ ພີ່ນ້ອງເນາະ. ແມ່ນ. ແຫ່ເຂີຍມາປະມານ 7-8 ໂມງເນາະ. ໂດຍ. ສ່ວນວ່າເຂົ້າພິທີສູ່ຂວັນນີ້ແມ່ນ 9 ໂມງພີ່ນ້ອງເນາະ 9 ໂມງເຊົ້າ 9 ໂມງຕົງ ແລ້ວກະ ໂດຍ ມັດແຂນເນາະ. ຫຼັງຈາກມັດແຂນແລ້ວ 11 ໂມງທ່ຽງແມ່ນເຊີນແຂກຂຶ້ນໂຕະເນາະພີ່ນ້ອງເນາະ ຮັບປະທານອາຫານທ່ຽງພີ່ນ້ອງເອີຍ. ແລ້ວກະມ່ວນຊື່ນນີ້ແຫຼະພີ່ນ້ອງ ແລ້ວກະຈົບພິທີເນາະ ແມ່ນວ່າແລ້ວງານເຮົາພີ່ນ້ອງເອີຍ. ຈະເຮັດຄື ພີ່ນ້ອງຊາວລາວເຮົາທົ່ວໄປຫັ້ນແຫຼະພີ່ນ້ອງ. ພຽງແຕ່ວ່າເຮົາກໍເຮັດນ້ອຍໆ ຄືຢ່າງເກັ່ງນີ້ກໍມີເຕັນນັ້ນລະເນາະ. ໂດຍ. ເພາະວ່າເດືອນຊິມານີ້ຢ້ານຝົນຕົກພີ່ນ້ອງ ມັນເປັນ ແມ່ນ. ມັນເປັນເດືອນ 6 ເນາະ ເດືອນ 6 ນີ້ຂຶ້ນ 13 ຄ່ຳພີ່ນ້ອງເອີຍ. ກໍຖືວ່າອ້າຍກໍໄປຫານຳອາຈານເພິ່ນລະເອີຍ ເພາະວ່າຫາມື້ໄວ້ກໍເນີນໆນະພີ່ນ້ອງ ເພາະວ່າໃຜກໍຢາກຈັດງານເນາະ. ໂດຍ. ປົກກະຕິກໍເດືອນ 6 ພີ່ນ້ອງ ແລ້ວກໍເດືອນ 12 ເນາະ ແລ້ວກໍເດືອນຫຍັງ ເດືອນ 4 ບໍ? ແມ່ນ ເພິ່ນເອົາ ເພາະວ່າ ເພິ່ນຈະເອົາເດືອນຄູ່ເນາະ ບໍ່ເອົາເດືອນຄີກພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ກະທາງບ່າວພາມີເນາະ ກະມາແຈ້ງ FC ເດີພີ່ນ້ອງເອີຍເນາະ. ຖືກວັນທີ 9 ພີ່ນ້ອງ ເດືອນ 6 ເນາະ ຂຶ້ນ 13 ຄ່ຳເນາະ. ຂໍເຊີນຊວນ ໂດຍ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີເນາະ. ຈັ່ງໃດບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນເນາະພີ່ນ້ອງເນາະ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ທີ່ລືມບໍ່ໄດ້ກໍຄືຜູ້ໃຫຍ່ໃຈດີເນາະ ທີມງານສາຍບຸນເນາະພີ່ນ້ອງ. ແມ່ນ. ສູ່ຜູ້ສູ່ຄົນເດີເນາະ ແລ້ວກະລືມບໍ່ໄດ້ກໍແມ່ບຸນທະວີພີ່ນ້ອງເນາະ ແລ້ວກະ ໂດຍ ພີ່ລະໄມແດ່ ແລ້ວກະຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ ທີ່ວ່າລືມບໍ່ໄດ້ ທີ່ວ່າເພິ່ນບໍ່ໄດ້ອອກຊື່ອອກສຽງເພິ່ນເນາະ. ແລ້ວກະບ່າວພາມີກໍຂອບບຸນຂອບຄຸນສູ່ໝ່ອງສູ່ບ່ອນທີ່ວ່າເຄີຍຊ່ອຍເຫຼືອບ່າວພາມີເນາະ ຈາກມື້ນັ້ນທີ່ວ່າເຮົາຊິບໍ່ມີຫຍັງເລີຍພີ່ນ້ອງເອີຍ. ໂດຍ. ເຖິງຂັ້ນອົດເຂົ້າອົດນ້ຳເນາະ ສາຍບຸນເຂົ້າມາຖ່າຍໃຫ້ຊີວິດພວກເຮົາດີຂຶ້ນ ແລ້ວກະເຮົາສາມາດລ້ຽງປາກລ້ຽງທ້ອງເຈົ້າຂອງໄດ້ພີ່ນ້ອງ ມີຕົວຕົນ ແລ້ວກະໃນໂລກໂຊຊຽວເນາະ. ແລ້ວກະຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ແລະ ທຸກກຳລັງແຮງໃຈທີ່ວ່າມອບໃຫ້ ບໍ່ປະບໍ່ຖິ້ມເນາະ ຈົນນ້ອງລາຕີ ໂດຍ ເພິ່ນຊິມີຄອບມີຄົວພີ່ນ້ອງເອີຍ. ກໍຢາກໃຫ້ນ້ອງລາຕີກໍຝາກເບິ່ງດູ ຝາກໃຫ້ເພິ່ນຕິດຕາມຕໍ່ໄປເບິ່ງດູຫັ້ນລະ. ໂດຍ ນ້ອງລາຕີກໍຝາກພໍ່ແມ່ພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ກໍຝາກຕິດຕາມນ້ອງລາຕີ ເປັນກຳລັງໃຈໃຫ້ນ້ອງລາຕີຄືເກົ່າເດີເນາະ. ໂດຍ ກໍຂໍຂອບຄຸນຂອບຄຸນຫຼາຍໆ ທີ່ວ່າຕິດຕາມມາຕະຫຼອດ ຕັ້ງແຕ່ຈຸດເລີ່ມຕົ້ນເນາະ ຈົນມາເຖິງປັດຈຸບັນ. ໂດຍ ກໍຂໍຂອບໃຈຫຼາຍໆເດີ. ໂດຍ ສາທຸ ໂດຍ ພີ່ນ້ອງເອີຍ ຂໍໃຫ້ບຸນຄ້ຳນຳສູ່ສູ່ຜູ້ ໂດຍ ສູ່ຄົນ ໃຫ້ຕິດຕາມສອງພີ່ນ້ອງ ແມ່ນ ນີ້ຕະຫຼອດໄປເດີພີ່ນ້ອງເດີເນາະ. ໂດຍ ຈາກຄລິບນີ້ກະຊິລາແລ້ວພີ່ນ້ອງເອີຍ ກ່າວຄຳວ່າສະບາຍດີ. ສະບາຍດີ.